ທຸກປະເທດໃນໂລກລ້ວນແຕ່ມີຄວາມຕ້ອງການໃຫ້ປະເທດຊາດຂອງຕົນມີຄວາມສະຫງົບສຸກ, ຍຸຕິທຳ, ສັງຄົມມີຄວາມສີວິໄລ. ສະນັ້ນ, ແຕ່ລະປະເທດກໍລ້ວນແຕ່ມີລະບົບການຈັດຕັ້ງຄຸ້ມຄອງສັງຄົມ ເພື່ອກ້າວໄປເຖິງຈຸດໝາຍດັ່ງກ່າວ. ໃນນັ້ນ, ສານເປັນອົງການຈັດຕັ້ງໜຶ່ງທີ່ມີບົດບາດສຳຄັນຂອງແຕ່ລະປະເທດ. ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ, ສານປະຊາຊົນແມ່ນອົງການຕຸລາການທີ່ມີພາລະບົດບາດ ແລະ ໜ້າທີ່ອັນສຳຄັນໃນການຕັດສິນຄະດີ ເພື່ອຮັບປະກັນຄວາມຍຸຕິທຳໃນສັງຄົມ. ໂດຍການນຳພາກລັດເຫັນໄດ້ຄວາມສຳຄັນດັ່ງກ່າວ, ຈຶ່ງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ ເຮັດໃຫ້ສານປະຊາຊົນເຕີບໃຫຍ່ຂະຫຍາຍຕົວມາເປັນກ້າວໆ, ນັບແຕ່ມື້ປົດປ່ອຍປະເທດຊາດໃນປີ 1975 ເຖິງປັດຈຸບັນ. ໃນປີ 1975 ໄດ້ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍໄລຍະນັ້ນໄດ້ຫັນເອົາການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍມະຕິຄຳສັ່ງ, ເຊິ່ງຖືເອົາຄຳສັ່ງສະບັບເລກທີ 53/ນຍ ລົງວັນທີ 15 ຕຸລາ ປີ 1976 ຂອງສຳນັກງານນາຍົກລັດຖະມົນຕີ ກ່ຽວກັບການຈັບຕົວ, ການສືບສວນ ແລະ ການຕັດສິນຜູ້ກະທຳຜິດ ເປັນບ່ອນອີງໃນການເຄື່ອນໄຫວ ແລະ ຕັດສິນຄະດີ. ການຈັດຕັ້ງສານໃນເວລານັ້ນບໍ່ທັນເປັນຮູບເປັນຮ່າງທີ່ຈະແຈ້ງ, ບໍ່ທັນມີປະທານສານ, ເຊິ່ງຢູ່ຂັ້ນສູນກາງແມ່ນຖືເອົາຫົວໜ້າກົມພິພາກສາເປັນຜູ້ຊີ້ນຳການຕັດສິນຄະດີ, ສ່ວນຢູ່ຂັ້ນແຂວງກຳແພງນະຄອນ ມີຫົວໜ້າພະແນກຍຸຕິທຳໜຶ່ງຄົນ, ຮອງໜຶ່ງຄົນ ແລະ ສະໝຽນ. ຢູ່ຂັ້ນເມືອງມີຫົວໜ້າຂະແໜງຍຸຕິທຳໜຶ່ງຄົນ ແລະ ສະໝຽນໜຶ່ງຄົນຊ່ວຍວຽກ ເປັນຜູ້ເຄື່ອນໄຫວດຳເນີນຄະດີ. ພາຍຫຼັງປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍໃນປີ 1975 ເປັນຕົ້ນມາ, ການດຳເນີນຄະດີ ແລະ ການປະກອບສານຕັດສິນນີ້ກໍຍັງເຮັດແບບໃຊ້ພະແນກຍຸຕິທຳເປັນບ່ອນອີງ. ເມື່ອເວລາຕ້ອງການປະກອບຄະນະສານຕັດສິນ ກໍແມ່ນເອົາຫົວໜ້າພະແນກຫັ້ນມາເປັນຫົວໜ້າ, ແລ້ວກໍເອົາເຈົ້າໜ້າທີ່ຕຳຫຼວດຢູ່ແຂວງຫັ້ນເປັນໄອຍະການ. ແລ້ວກໍພ້ອມກັນນັ້ນກໍມີຄະນະສານ ເຊິ່ງໃນນັ້ນມີຕຸລາການປະຊາຊົນສອງຄົນປະກອບ. ແລ້ວຈ່າສານກໍແມ່ນເອົາສະໝຽນຂອງພະແນກຍຸຕິທຳຫັ້ນມາເປັນ. ຄະນະສານທີ່ປະກອບຂຶ້ນເພື່ອພິຈາລະນາຕັດສິນຄະດີນີ້ ແມ່ນມີລັກສະນະສະເພາະການ. ເມື່ອໄດ້ພິຈາລະນາຕັດສິນຄະດີໃດໜຶ່ງແລ້ວ, ຄະນະດັ່ງກ່າວນີ້ກໍຈະສິ້ນສຸດໄປໃນຕົວ. ຖ້າວ່າຕ້ອງການພິຈາລະນາຕັດສິນຄະດີອື່ນອີກ, ກໍຕ້ອງໄດ້ປະກອບຄະນະສານຕັດສິນໃໝ່ອີກ. ໃນວັນທີ 15 ສິງຫາ ປີ 1982 ສານປະຊາຊົນສູງສຸດໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ ຕາມມະຕິຕົກລົງຂອງຄະນະປະຈຳສະພາປະຊາຊົນສູງສຸດຊຸດທີ 1 ໂດຍໄດ້ແຍກກົມພິພາກສາອອກຈາກກະຊວງຍຸຕິທຳ ແລ້ວປະກາດສ້າງຕັ້ງເປັນສານສູງສຸດ, ໂດຍໄດ້ມີການແຕ່ງຕັ້ງປະທານສານສູງສຸດຄົນທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ນັ້ນແມ່ນທ່ານ ອຸ່ນເນື້ອ ພິມມະສອນ ດຳລົງຕຳແໜ່ງແຕ່ປີ 1982 ເຖິງປີ 1984. ຈາກນັ້ນແມ່ນທ່ານ ກຸ ສຸວັນນະເມທີ ລັດຖະມົນຕີວ່າການກະຊວງຍຸຕິທຳ, ທັງຖືກແຕ່ງຕັ້ງເປັນປະທານສານປະຊາຊົນສູງສຸດອີກຕຳແໜ່ງໜຶ່ງ. ໃນປີ 1989 ກອງປະຊຸມສະພາປະຊາຊົນສູງສຸດຊຸດທີ 2 ຈຶ່ງໄດ້ເລືອກຕັ້ງເອົາທ່ານ ສາດສະດາຈານ ເກດ ກຽດຕິສັກ ເປັນປະທານສານປະຊາຊົນສູງສຸດ. ພ້ອມດຽວກັນນີ້, ການສ້າງຕັ້ງສານປະຊາຊົນສູງສຸດເນາະ ກໍເປັນ ฤກງາມຍາມດີອັນສູງສົ່ງ, ເນື່ອງຈາກວ່າການສ້າງຕັ້ງນີ້ແມ່ນເຮັດຂຶ້ນພ້ອມດຽວກັນກັບການຮັບຮອງເອົາລັດຖະທຳມະນູນສະບັບປະຫວັດສາດປີ 1991 ຂອງຊາດລາວເຮົາເນາະ, ຊຶ່ງມາຮອດປັດຈຸບັນເຫັນວ່າສານປະຊາຊົນໃນຂອບເຂດທົ່ວປະເທດນີ້ກໍສ້າງຕັ້ງເປັນລະບົບເນາະ ຄົບຊຸດ, ມີແຕ່ລະຄະນະສານເນາະ ຄົບຖ້ວນ, ອັນປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ກ້າວເຂົ້າສູ່ໄລຍະປີ 1989 ເຖິງປີ 2003 ພັກ ແລະ ລັດຖະບານໄດ້ຖືເອົາການຄຸ້ມຄອງລັດ, ຄຸ້ມຄອງສັງຄົມ ດ້ວຍລະບຽບກົດໝາຍ, ໂດຍຖືເອົາແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ເອີ້ນວ່າ ຈິນຕະນາການໃໝ່ ເປັນບ່ອນອີງໃນການເຄື່ອນໄຫວວຽກງານ. ໂດຍໄດ້ຫັນເອົາການຄຸ້ມຄອງລັດ, ຄຸ້ມຄອງສັງຄົມ ຈາກລະບົບບໍລິຫານມາເປັນລະບົບການປົກຄອງດ້ວຍລັດຖະທຳມະນູນ ແລະ ກົດໝາຍ. ເຊິ່ງໃນປີ 1989 ລັດຖະບານໄດ້ສຳເລັດການສ້າງຕັ້ງ ແລະ ປະກາດໃຊ້ກົດໝາຍວ່າດ້ວຍສານປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົດໝາຍອື່ນໆຖືກປະກາດໃຊ້ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວຂອງປະຊາຊົນ. ໃນວັນທີ 15 ສິງຫາ ປີ 1991 ລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືກປະກາດໃຊ້ຢ່າງເປັນທາງການ, ເຊິ່ງໃນນັ້ນ ມາດຕາ 65 ຂອງລັດຖະທຳມະນູນສະບັບດັ່ງກ່າວ ກຳນົດວ່າ ສານປະຊາຊົນແມ່ນອົງການພິພາກສາຂອງລັດ, ເຊິ່ງປະກອບດ້ວຍສານປະຊາຊົນສູງສຸດ, ສານປະຊາຊົນແຂວງ, ກຳແພງນະຄອນ, ສານປະຊາຊົນເມືອງ ແລະ ສານທະຫານ. ນັບແຕ່ນັ້ນມາ, ລະບົບສານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນລະບົບແຕ່ສູນກາງລົງຮອດທ້ອງຖິ່ນ, ປະກອບມີສານປະຊາຊົນສູງສຸດໜຶ່ງແຫ່ງ, ສານປະຊາຊົນແຂວງ, ກຳແພງນະຄອນ ແລະ ເຂດພິເສດ 18 ແຫ່ງ, ສານປະຊາຊົນເມືອງ 40 ແຫ່ງ, ສານທະຫານສີ່ແຫ່ງ. ໃນປີ 2003 ສານປະຊາຊົນສູງສຸດມີພະນັກງານທັງໝົດ 55 ຄົນ, ໃນນັ້ນມີຜູ້ພິພາກສາຈຳນວນ 15 ທ່ານ, ສ່ວນຢູ່ສານປະຊາຊົນທ້ອງຖິ່ນມີພະນັກງານທັງໝົດຈຳນວນ 457 ຄົນ. ໃນໄລຍະປີ 1989 ຫາ 2003 ຜູ້ທີ່ຂຶ້ນເປັນປະທານສານປະຊາຊົນສູງສຸດມີຄື ທ່ານສາດສະດາຈານ ເກດ ກຽດຕິສັກ, ແຕ່ປີ 1989 ຫາປີ 1998 ທ່ານ ທອງສີ ອິນທະພົນ, ແຕ່ປີ 1998 ຫາປີ 2001 ທ່ານ ຄຳມີ ໄຊຍະວົງ ໃນປີ 2001 ແລະ ໄດ້ມີການແຕ່ງຕັ້ງຜູ້ພິພາກສາຂອງສານປະຊາຊົນສູງສຸດອີກຫຼາຍທ່ານ. ສານປະຊາຊົນເປັນອົງການໜຶ່ງທີ່ມີບົດບາດສຳຄັນໃນການແກ້ໄຂຂໍ້ຂັດແຍ່ງເຫຼົ່ານັ້ນ ໂດຍການຕັດສິນທີ່ເປັນທຳຂອງຕົນ. ໃນໄລຍະທີ່ຜ່ານມານີ້ ຄຳຕັດສິນຂອງສານປະຊາຊົນ ເວົ້າທົ່ວໄປແລ້ວ ກໍແມ່ນໄດ້ຮັບການຍອມຮັບຈາກຜູ້ທີ່ມີສ່ວນກ່ຽວຂ້ອງຢູ່ໃນຄວາມຂັດແຍ່ງ ແລະ ກໍໄດ້ຮັບການຊົມຊອບຈາກມະຫາຊົນ. ຍ້ອນແນວນັ້ນ ມັນຈຶ່ງເປັນການປະກອບສ່ວນເຂົ້າໃນການເຮັດໃຫ້ບ້ານເມືອງມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ສັງຄົມມີຄວາມຍຸຕິທຳ. ກ້າວເຂົ້າສູ່ໄລຍະປີ 2003 ຫາ 2009 ເພື່ອເຮັດໃຫ້ການຈັດຕັ້ງຂອງສານມີຄວາມຮັດກຸມ, ສອດຄ່ອງກັບລະບົບສານຂອງສາກົນ ແລະ ພາກພື້ນ, ທັງສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງປະເທດເຮົາ. ປີ 2003 ຈຶ່ງໄດ້ມີການປັບປຸງລະບົບການຈັດຕັ້ງຂອງສານປະຊາຊົນຄືນໃໝ່, ເປັນຕົ້ນແມ່ນປັບປຸງລະບົບການຈັດຕັ້ງຄື ສານປະຊາຊົນທ້ອງຖິ່ນ, ເຊິ່ງເມື່ອກ່ອນແມ່ນພາຍໃຕ້ການຄຸ້ມຄອງຂອງກະຊວງຍຸຕິທຳ, ທັງທາງດ້ານການຈັດຕັ້ງ ແລະ ບໍລິຫານ, ໄດ້ໂອນມາຂຶ້ນກັບສານປະຊາຊົນສູງສຸດຄຸ້ມຄອງທັງໝົດຢ່າງຮອບດ້ານ. ນອກນັ້ນກໍໄດ້ສ້າງຕັ້ງສານອຸທອນຂຶ້ນຢູ່ສາມພາກ ເພື່ອເຮັດໜ້າທີ່ພິພາກສາຄະດີເປັນຂັ້ນອຸທອນ, ແນໃສ່ຈຳກັດບໍ່ໃຫ້ຄະດີຫຼັ່ງໄຫຼໄປຫາສານປະຊາຊົນສູງສຸດ ແລະ ສານປະຊາຊົນສູງສຸດຈະໄດ້ເຮັດໜ້າທີ່ໃນການຄຸ້ມຄອງມະຫາພາກຢ່າງມີປະສິດທິພາບ, ເຮັດໃຫ້ລະບົບການຈັດຕັ້ງປະກອບມີ ສານປະຊາຊົນສູງສຸດ, ສານອຸທອນ, ສານປະຊາຊົນແຂວງ, ນະຄອນ, ສານປະຊາຊົນເມືອງ, ເທດສະບານ ແລະ ສານທະຫານ. ນອກນັ້ນຍັງໄດ້ປັບປຸງລະບົບການດຳເນີນຄະດີໃຫ້ຖືກຕ້ອງວ່ອງໄວຂຶ້ນ, ໂດຍແຍກຄະນະສານອອກເປັນຫ້າຄະນະຄື ຄະນະສານອາດຍາ, ສານແພ່ງ, ສານການຄ້າ, ສານຄອບຄົວ ແລະ ຄະນະສານເດັກ. ປະທານສານປະຊາຊົນສູງສຸດໃນໄລຍະນັ້ນແມ່ນທ່ານ ຄຳມີ ໄຊຍະວົງ. ພໍມາຢູ່ສານປະຊາຊົນສູງສຸດນີ້ແຕ່ປີ 2001 ໃນເວລານັ້ນນີ້ ສານປະຊາຊົນສູງສຸດຍັງຂຶ້ນກັບກະຊວງຍຸຕິທຳ, ຖືວ່າຍັງ ສຳນັກງານກໍຢູ່ສ່ວນໜຶ່ງຂອງກະຊວງຍຸຕິທຳດຽວນີ້ນີ້ແຫຼະ. ພະນັກງານກໍມີແຕ່ 55 ຄົນ. ຕໍ່ມາຈົນເຖິງປີ 2003 ລັດຖະທຳມະນູນມີການປັບປຸງ, ກົດໝາຍຂອງສານກໍມີການປັບປຸງ, ເວລານັ້ນສານຈຶ່ງໄດ້ມີການປັບປຸງຄືນໃໝ່. ຖືວ່າໄດ້ໂອນເອົາພະນັກງານທີ່ຂຶ້ນກັບກະຊວງຍຸຕິທຳມາຂຶ້ນກັບສານປະຊາຊົນສູງສຸດ, ຂຶ້ນກັບສານປະຊາຊົນສູງສຸດ. ເວລານັ້ນນີ້ ພະນັກງານນີ້ມີແຕ່ 400 ປາຍ, ພະນັກງານໃນທົ່ວປະເທດນີ້ນະ ແຍກອອກຈາກກະຊວງຍຸຕິທຳມາຍັງແຕ່ 400 ປາຍຄົນ. ມາຈົນເຖິງປີ 2008 ຈຶ່ງໄດ້ຍ້າຍຈາກກະຊວງຍຸຕິທຳ ມັນໄປຢູ່ຕຶກຫຼັງໃໝ່ໃນປັດຈຸບັນນີ້ນະ. ໃນເວລານັ້ນນີ້ ການປັບປຸງການຈັດຕັ້ງຂອງສານນີ້ກໍໄດ້ເຮັດຢ່າງຮອບດ້ານຫັ້ນແຫຼະ, ມີລັກສະນະກ້າວກະໂດດຫັ້ນແຫຼະ. ຢູ່ໃນສານປະຊາຊົນສູງສຸດກໍໄດ້ມີການປັບປຸງບັນດາກົມ, ສ້າງຕັ້ງກົມຄືນໃໝ່, ມີກົມການເງິນ, ກົມກວດກາ ຂຶ້ນໃໝ່ ແລະ ຢູ່ທ້ອງຖິ່ນນີ້ກໍໄດ້ມີການປັບປຸງໃຫ້ມັນສອດຄ່ອງກັບສະພາບຄວາມເປັນຈິງຂອງການຂະຫຍາຍຕົວເສດຖະກິດສັງຄົມຂອງປະເທດໃນເວລານັ້ນ, ຈົນມາເຖິງປີ 2009 ທາງລັດຖະບານໄດ້ມີການປັບປຸງລະບົບການປົກຄອງທ້ອງຖິ່ນຂັ້ນເມືອງ ແລະ ພວກເຮົາກໍໄດ້ມີການຄົ້ນຄວ້າປັບປຸງລະບົບສານຂອງພວກເຮົາໃຫ້ມັນສອດຄ່ອງ, ເຊິ່ງໄດ້ໂອນເອົາສານປະຊາຊົນເມືອງ 103 ເມືອງໃນເວລານັ້ນ ມາເປັນສານປະຊາຊົນເຂດ, ລວມທັງໝົດມີ 39 ເຂດ. ເນື່ອງຈາກວ່າສານປະຊາຊົນຂັ້ນເມືອງໃນເວລານັ້ນນີ້ ມັນມີ 103 ເມືອງ, ແຕ່ວ່າພະນັກງານບໍ່ພຽງພໍ, ສະນັ້ນຈຶ່ງໂອນເຂົ້າມາເປັນ 39 ເຂດ ແລ້ວກໍໄດ້ຈັດຕັ້ງສານພາກ ແລ້ວກໍປັບປຸງລະບົບສານປະຊາຊົນສູງສຸດນີ້ຂຶ້ນຕື່ມ. ໃນເວລາດຽວກັນນັ້ນລະແມ່ນ ພວກເຮົາກໍໄດ້ສະເໜີທາງກົມການເມືອງ ຂໍປັບປຸງ ໂອນເອົາພະນັກງານທ້ອງຖິ່ນທີ່ກິນເງິນບໍລິຫານກັບທ້ອງຖິ່ນ ໃຫ້ຂຶ້ນມາສານປະຊາຊົນສູງສຸດ. ຖືວ່າເວລານີ້ແມ່ນສານປະຊາຊົນສູງສຸດໄດ້ມີການຄຸ້ມຄອງການຕາມສາຍຕັ້ງ ທັງລະບົບບໍລິຫານ ແລະ ກໍທັງລະບົບວິຊາການ. ຖືວ່າມັນເປັນບາດກ້າວກະໂດດອັນໃໝ່ຂອງສານປະຊາຊົນສູງສຸດ. ໃນທ້າຍປີ 2009 ໄດ້ມີການປັບປຸງການຈັດຕັ້ງຂອງສານປະຊາຊົນຄືນໃໝ່, ນັບທັງຢູ່ສູນກາງ ແລະ ທ້ອງຖິ່ນ, ເພື່ອເຮັດໃຫ້ການຈັດຕັ້ງຂອງສານປະຊາຊົນມີຄວາມກະທັດຮັດ ແລະ ຮັບປະກັນການເຄື່ອນໄຫວວຽກງານຢ່າງມີປະສິດທິພາບ, ໂດຍໄດ້ສ້າງຕັ້ງກົມກວດກາ, ກົມການເງິນຂຶ້ນຕື່ມ ແລະ ປັບປຸງກົມຄຸ້ມຄອງວິຊາການ ແລະ ສະຖິຕິສານ, ໄດ້ຍົກລະດັບສູນບຳລຸງຜູ້ພິພາກສາຂຶ້ນເປັນສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ໄດ້ກຳນົດທີ່ຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຄະນະສານ, ແຕ່ລະກົມ, ແຕ່ລະພະແນກໃຫ້ຈະແຈ້ງ, ໄດ້ປັບປຸງວຽກງານຄຸ້ມຄອງບໍລິຫານແຜນການການເງິນ ເພື່ອຮັບປະກັນສ້າງເງື່ອນໄຂສະດວກ, ໄດ້ປ່ຽນຊື່ສານອຸທອນມາເປັນສານປະຊາຊົນພາກ ແລະ ເພີ່ມສິດອຳນາດໃຫ້ສານປະຊາຊົນພາກພິພາກສາຄະດີເປັນຂັ້ນລົບລ້າງ ແລະ ເປັນທີ່ສິ້ນສຸດຄະດີທີ່ສານປະຊາຊົນແຂວງ, ນະຄອນໄດ້ພິພາກສາເປັນຂັ້ນອຸທອນ ແລະ ພິຈາລະນາເປັນຂັ້ນອຸທອນຄະດີທີ່ສານປະຊາຊົນແຂວງ, ນະຄອນໄດ້ຕັດສິນເປັນຂັ້ນຕົ້ນ, ໄດ້ເຕົ້າໂຮມສານປະຊາຊົນເມືອງຈຳນວນ 103 ເມືອງ ມາສ້າງຕັ້ງເປັນສານປະຊາຊົນເຂດຈຳນວນ 39 ເຂດໃນຂອບເຂດທົ່ວປະເທດ. ຜ່ານການປັບປຸງກົງຈັກການຈັດຕັ້ງຂອງສານປະຊາຊົນດັ່ງກ່າວ, ເຮັດໃຫ້ລະບົບການຈັດຕັ້ງຂອງສານປະຊາຊົນມີການປ່ຽນແປງ, ເຊິ່ງໂຄງປະກອບການຈັດຕັ້ງຂອງສານປະຊາຊົນປະກອບດ້ວຍ ສານປະຊາຊົນສູງສຸດ, ສານປະຊາຊົນພາກ, ສານປະຊາຊົນແຂວງ, ນະຄອນ, ສານເດັກ, ສານປະຊາຊົນເຂດ ແລະ ສານທະຫານ. ນອກນັ້ນຍັງໄດ້ປັບປຸງການດຳເນີນຄະດີ ເພື່ອໃຫ້ການພິຈາລະນາແກ້ໄຂຄະດີມີຄວາມວ່ອງໄວ, ຖືກຕ້ອງ ແລະ ຍຸຕິທຳ. ເຊິ່ງນັບຕັ້ງແຕ່ສານປະຊາຊົນສູງສຸດຈົນຮອດສານປະຊາຊົນແຂວງ, ນະຄອນ ໄດ້ແຍກຄະນະສານອອກເປັນຫ້າຄະນະຄື ຄະນະສານອາຍາ, ຄະນະສານແພ່ງ, ຄະນະສານການຄ້າ, ຄະນະສານຄອບຄົວ ແລະ ຄະນະສານເດັກ. ສານປະຊາຊົນເຂດກໍໄດ້ສ້າງຕັ້ງຄະນະສານຂຶ້ນເຊັ່ນ ຄະນະສານອາຍາ, ຄະນະສານແພ່ງ, ຄະນະສານຄອບຄົວ ແລະ ຄະນະສານອື່ນໆ. ໃນປີ 2012 ທົ່ວປະເທດ ສານປະຊາຊົນມີພະນັກງານທັງໝົດ 1,400 ກວ່າຄົນ, ຜູ້ພິພາກສາ 400 ກວ່າຄົນ. ປະທານສານປະຊາຊົນສູງສຸດໃນໄລຍະປີ 2009 ຫາ 2012 ມີທ່ານ ຄຳມີ ໄຊຍະວົງ ເປັນປະທານສານປະຊາຊົນສູງສຸດ ແຕ່ປີ 2001 ຫາ 2011. ຈາກນັ້ນ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 8 ທ່ານ ຄຳພັນ ສິດທິດຳພາ ຖືກເລືອກຕັ້ງໃຫ້ເປັນປະທານສານປະຊາຊົນສູງສຸດ. ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກໃຫ້ປາກົດຜົນເປັນຈິງໃນວຽກງານສານປະຊາຊົນ, ຄະນະພັກຄະນະນຳສານປະຊາຊົນສູງສຸດກໍໄດ້ຫັນມະຕິດັ່ງກ່າວເປັນເນື້ອໃນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກສານປະຊາຊົນສູງສຸດ, ໂດຍຫັນເປັນຫົກແຜນງານ 18 ໂຄງການພັດທະນາລະບົບສານປະຊາຊົນ ປະຕິບັດດ້ວຍສາມສ້າງ, ຕິດພັນກັບການຕັດສິນຄະດີສາມຂັ້ນ ແລະ ສີ່ບຸກທະລຸຢ່າງແຂງແຮງ, ໄປຄຽງຄູ່ກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຕາມຄຳຂວັນທີ່ວ່າ ການບໍລິການດ້ວຍຄວາມຍິ້ມແຍ້ມແຈ່ມໃສ ຊ່ວຍແກ້ໄຂຄະດີໄດ້ບາດກ້າວໜຶ່ງ, ເຮັດວຽກດ້ວຍຄວາມຊື່ສັດສຸດຈະລິດ ຄືບາດກ້າວທຳອິດຂອງການຕັດສິນຄະດີທີ່ຖືກຕ້ອງ. ໂດຍໄດ້ສຸມໃສ່ປັບປຸງກົນໄກການດຳເນີນຄະດີ ແລະ ຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ວິຊາການ, ຈັນຍາບັນ, ຈັນຍາທຳຂອງຜູ້ພິພາກສາ, ພະນັກງານຂອງສານ, ເພື່ອເຮັດໃຫ້ການບໍລິການຮັບໃຊ້ປະຊາຊົນເປັນຢ່າງດີ ແລະ ຮັບປະກັນການພິຈາລະນາຕັດສິນຄະດີໃຫ້ມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງ ແລະ ເປັນທຳ. ໂດຍເອົາໃຈໃສ່ເປັນພິເສດຕໍ່ການປັບປຸງກົນໄກການດຳເນີນຄະດີຂອງສານຂັ້ນຕົ້ນ ທີ່ເປັນສານຢູ່ໃກ້ຊິດຕິດແທດກັບເຫດການ ແລະ ຂໍ້ຂັດແຍ່ງ ແລະ ເປັນປະຕູທຳອິດໃນການຮັບຕ້ອນປະຊາຊົນ, ຕ້ອງໄດ້ເກັບກຳຂໍ້ມູນຫຼັກຖານຢ່າງຮອບຄອບ, ຄົບຖ້ວນ, ພິຈາລະນາຕັດສິນຄະດີຢ່າງຮອບດ້ານ ແລະ ພາວະວິໄສມາແຕ່ເບື້ອງຕົ້ນ, ຕາມທິດສະດີທີ່ວ່າເຮັດໃຫ້ນ້ຳໃສໄຫຼມາແຕ່ຕົ້ນນ້ຳ. ນັບແຕ່ປີ 2012 ເປັນຕົ້ນມາ, ພາຍໃຕ້ການເປັນປະທານສານປະຊາຊົນສູງສຸດຂອງທ່ານ ຄຳພັນ ສິດທິດຳພາ ໄດ້ເອົາໃຈໃສ່ຊີ້ນຳນຳພາປັບປຸງພັດທະນາພື້ນຖານໂຄງລ່າງໃຫ້ມີຄວາມທັນສະໄໝຂຶ້ນ, ສາມາດຕອບສະໜອງການປະຕິບັດໜ້າທີ່ວຽກງານໄດ້ເປັນຢ່າງດີ ແລະ ປັບປຸງກົງຈັກການຈັດຕັ້ງຂອງສານປະຊາຊົນແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ. ໃນນັ້ນ, ໄດ້ສ້າງຕັ້ງຄະນະສານແຮງງານຂຶ້ນໃນລະບົບສານປະຊາຊົນແຕ່ລະຂັ້ນ, ໄດ້ສ້າງຕັ້ງສານປະຊາຊົນແຂວງໄຊສົມບູນ, ສ້າງຕັ້ງສານປະຊາຊົນເຂດ 4 ນະຄອນຫຼວງວຽງຈັນ, ປ່ຽນຊື່ ແລະ ໂອນສານປະຊາຊົນເຂດ 4 ແຂວງວຽງຈັນ ເປັນສານປະຊາຊົນເຂດ 1 ແຂວງໄຊສົມບູນ. ພ້ອມນັ້ນ, ໄດ້ຈັດຕັ້ງຄະນະສານເຄື່ອນທີ່ລົງໄປຕັດສິນຢູ່ຄ້າຍຄຸມຂັງ ເພື່ອຮັບປະກັນຄວາມປອດໄພໃນການເຄື່ອນຍ້າຍຜູ້ຕ້ອງຫາມາຕັດສິນຢູ່ສານ ແລະ ໃຫ້ປະຊາຊົນເຂົ້າຫາການດຳເນີນຄະດີຂອງສານໄດ້ສະດວກ ແລະ ງ່າຍດາຍ, ເຊິ່ງໄດ້ສ້າງຄວາມສະດວກວ່ອງໄວໃນການຕັດສິນຄະດີຍິ່ງຂຶ້ນ. ປັດຈຸບັນ, ທົ່ວປະເທດມີສານປະຊາຊົນເຂດ 40 ແຫ່ງ, ສານປະຊາຊົນແຂວງນະຄອນຫຼວງ 18 ແຫ່ງ, ສານປະຊາຊົນພາກສາມແຫ່ງ, ສານທະຫານພາກສາມແຫ່ງ, ສານທະຫານຂັ້ນສູງໜຶ່ງແຫ່ງ ແລະ ສານປະຊາຊົນສູງສຸດໜຶ່ງແຫ່ງ. ປັດຈຸບັນຢູ່ໃນລະບົບສານ ບໍ່ລວມບຸກຄະລາກອນຂອງສານທະຫານ ມີພະນັກງານທັງໝົດເກືອບ 2,000 ຄົນ. ໃນນີ້ມີຜູ້ພິພາກສາ 400 ກວ່າຄົນ, ຜູ້ຊ່ວຍຜູ້ພິພາກສາ 200 ກວ່າຄົນ, ຈ່າສານເກືອບ 200 ຄົນ. ພະນັກງານທົ່ວລະບົບຂອງສານໄດ້ຮັບຄວາມເອົາໃຈໃສ່ຍົກລະດັບວິຊາສະເພາະໃຫ້ສູງຂຶ້ນ ເພື່ອຮັບປະກັນການປະຕິບັດໜ້າທີ່ວຽກງານ ແລະ ຮັບປະກັນການສ້າງພະນັກງານສືບທອດປ່ຽນແທນ. ເມື່ອຫວນຄືນຫຼັງກ່ອນນີ້ 35 ປີທີ່ສານປະຊາຊົນໄດ້ສ້າງຕັ້ງຂຶ້ນ, ເຫັນໄດ້ວ່າໃນໄລຍະເບື້ອງຕົ້ນແມ່ນມີຄວາມຫຍຸ້ງຍາກຫຼາຍດ້ານ, ແຕ່ຍ້ອນຄວາມເອົາໃຈໃສ່ຊີ້ນຳນຳພາຢ່າງຈົດຈ່ອຂອງພັກລັດ, ການປະກອບສ່ວນຊ່ວຍເຫຼືອຂອງປະຊາຊົນບັນດາເຜົ່າ ແລະ ຄວາມຕັດສິນໃຈສູງຂອງຄະນະພັກຄະນະນຳ ກໍຄືພະນັກງານຂອງສານປະຊາຊົນແຕ່ລະຮຸ່ນແຕ່ລະສະໄໝ ໄດ້ເຮັດໃຫ້ສານປະຊາຊົນມີການເຕີບໃຫຍ່ຂະຫຍາຍຕົວຕໍ່ເນື່ອງເປັນກ້າວໆມາ. ບໍ່ວ່າທາງດ້ານການຈັດຕັ້ງກໍໄດ້ຮັບການພັດທະນາໃຫ້ເຂັ້ມແຂງ, ບຸກຄະລາກອນຂອງສານກໍໄດ້ມີການເຕີບໃຫຍ່ທາງດ້ານປະລິມານ ແລະ ໜັກແໜ້ນທາງດ້ານຄຸນນະພາບ. ກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ເປັນເຄື່ອງມືໃຫ້ແກ່ການພິຈາລະນາແກ້ໄຂຄະດີຂອງສານກໍມີຫຼາຍຂຶ້ນ. ພື້ນຖານໂຄງລ່າງຂອງສານປະຊາຊົນທົ່ວປະເທດ ໂດຍສະເພາະຫ້ອງການເຮັດວຽກ, ສະຖາບັນຝຶກອົບຮົມ, ບັນລັງຕັດສິນ ກໍໄດ້ລົງທຶນໃສ່ຢ່າງແຂງແຮງ ເພື່ອເປັນທີ່ເຄົາລົບ ແລະ ເຊື່ອຖືຂອງປະຊາຊົນ. ວຽກງານໜຶ່ງທີ່ສຳຄັນ ຄືວຽກງານພົວພັນຕ່າງປະເທດ, ໂດຍໄດ້ມີການຮ່ວມມືກັບບັນດາປະເທດເພື່ອນມິດ ເປັນຕົ້ນແມ່ນ ຫວຽດນາມ, ຈີນ, ໄທ. ໂດຍສະເພາະໃນປີ 2008 ໄດ້ມີການເຊັນບົດບັນທຶກຄວາມຊົງຈຳ ລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນການຮ່ວມມືຊ່ວຍເຫຼືອ, ການແລກປ່ຽນຂໍ້ມູນຂ່າວສານ, ການຝຶກອົບຮົມ, ການແລກປ່ຽນຄະນະຜູ້ແທນ, ຢ້ຽມຢາມແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ແລະ ອື່ນໆ. ນອກນັ້ນ ຍັງມີການຮ່ວມມືກັບອົງການຈັດຕັ້ງສາກົນຕ່າງໆ ເຊັ່ນ ອົງການໄຈກາ, ອົງການຢູນິເຊັບ, ອົງການ LSMG ໃນການຮ່ວມມືຊ່ວຍເຫຼືອດ້ານການຂຽນປຶ້ມ, ພິມປຶ້ມຄູ່ມື, ການປັບປຸງສານເດັກ, ການສ້າງລັດແຫ່ງກົດໝາຍ, ການຝຶກອົບຮົມ ແລະ ການໂຄສະນາເຜີຍແຜ່ກົດໝາຍຕ່າງໆ. ໃນປັດຈຸບັນ, ວຽກງານການພົວພັນຕ່າງປະເທດໄດ້ມີການເຕີບໃຫຍ່ຂະຫຍາຍຕົວກວ້າງຂວາງຍິ່ງຂຶ້ນ. ປີ 2017 ເປັນປີທີ່ມີຄວາມໝາຍຄວາມສຳຄັນຄົບຮອບ 35 ປີ ແຫ່ງການສ້າງຕັ້ງສານປະຊາຊົນສູງສຸດ. ດັ່ງນັ້ນ, ສານປະຊາຊົນສູງສຸດຈຶ່ງໄດ້ຈັດຕັ້ງງານສະເຫຼີມສະຫຼອງທີ່ຄຶກຄື້ນ, ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ. ໃນນັ້ນ, ອັນສຳຄັນ ໄດ້ມີການຈັດງານວາງສະແດງຮູບພາບຫວນຄືນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສານປະຊາຊົນສູງສຸດ, ໂດຍໄດ້ນຳເອົາຮູບພາບການເຄື່ອນໄຫວຕ່າງໆ ຈຳນວນເກືອບ 200 ແຜ່ນມາວາງສະແດງໃຫ້ແກ່ແຂກຄົນໄດ້ຮັບຊົມ. ໄດ້ມີການແຈກຢາຍປຶ້ມຄູ່ມືພ້ອມປຶ້ມກົດໝາຍຕ່າງໆ 2,000 ກວ່າຫົວ. ພ້ອມນັ້ນກໍໄດ້ມີການຈັດງານໂຮມຊຸມນຸມໃຫຍ່ ໂດຍມີແຂກຮັບເຊີນຈາກບັນດາກະຊວງຂະແໜງການຕ່າງໆ, ລວມທັງພະນັກງານລັດຖະກອນສານ ແລະ ນັກສຶກສາຈາກໂຮງຮຽນກົດໝາຍຕ່າງໆ ມາເຂົ້າຮ່ວມຫຼາຍກວ່າ 1,500 ຄົນ. ພາຍໃນງານໄດ້ມີການສະແດງສິລະປະ ສ້າງບັນຍາກາດອັນຄຶກຄື້ນ. ໃນພິທີໂຮມຊຸມນຸມ, ທ່ານ ຄຳພັນ ສິດທິດຳພາ ປະທານສານປະຊາຊົນສູງສຸດ ໄດ້ກ່າວປາໄສສະແດງຄວາມຂອບໃຈຕໍ່ການນຳພັກລັດ, ໄດ້ສະຫຼຸບລາຍງານໝາກຜົນແຫ່ງການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 35 ປີທີ່ຜ່ານມາ, ພ້ອມທັງວາງຈຸດໝາຍແຫ່ງການພັດທະນາວຽກງານຂອງສານປະຊາຊົນສູງສຸດໃນຕໍ່ໜ້າ. ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳຂອງສານປະຊາຊົນສູງສຸດ ຂໍສະແດງຄວາມຂອບອົກຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ພະນັກງານສານປະຊາຊົນທົ່ວປະເທດ ທີ່ໄດ້ມີຄວາມສາມັກຄີ ຮ່ວມແຮງຮ່ວມໃຈກັນ ສ້າງໃຫ້ມີຫຼາຍກິດຈະກຳ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສານປະຊາຊົນຄົບຮອບ 35 ປີ ຢ່າງມີຂະບວນການຟົດຟື້ນ. ໃນງານໂຮມຊຸມນຸມທີ່ມີຄວາມໝາຍນີ້, ທ່ານ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ ໄດ້ໃຫ້ກຽດມອບຫຼຽນທີ່ລະນຶກ 35 ປີ ໃຫ້ແກ່ສານປະຊາຊົນສູງສຸດ, ໂດຍແມ່ນທ່ານ ຄຳພັນ ສິດທິດຳພາ ປະທານສານປະຊາຊົນສູງສຸດ ແລະ ບັນດາການນຳຂອງສານປະຊາຊົນສູງສຸດອີກຫຼາຍທ່ານໄດ້ຂຶ້ນຮັບຫຼຽນດັ່ງກ່າວ. ການໄດ້ຮັບຫຼຽນທີ່ລະນຶກ 35 ປີ ມີຄວາມໝາຍອັນສຳຄັນ, ບົ່ງບອກເຖິງຜົນງານອັນຍິ່ງໃຫຍ່ທີ່ພະນັກງານລັດຖະກອນຂອງສານປະຊາຊົນສູງສຸດ ໄດ້ທຸ່ມເທເຫື່ອແຮງສະຕິປັນຍາເຂົ້າໃສ່ວຽກງານຕະຫຼອດ 35 ປີທີ່ຜ່ານມາ ແລະ ສະແດງໃຫ້ເຫັນວ່າພັກລັດໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານສານປະຊາຊົນສູງສຸດ. ເຖິງແມ່ນວ່າສານປະຊາຊົນສູງສຸດໄດ້ມີການເຕີບໃຫຍ່ຂະຫຍາຍຕົວຕາມແຕ່ລະໄລຍະປະຫວັດສາດ, ໃນແຕ່ລະລຸ້ນຄົນໄດ້ມີຜົນງານອັນໂດດເດັ່ນ ເຮັດລ້ອນໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ແລ້ວກໍຕາມ, ແຕ່ຫົນທາງໃນຕໍ່ໜ້າຍັງຍາວໄກ ທີ່ການນຳ ແລະ ພະນັກງານຂອງສານປະຊາຊົນສູງສຸດທຸກຄົນ ຈະຕ້ອງໄດ້ສືບຕໍ່ພາລະກິດ ເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ.